ສະຫວັດດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ. ບ່າວພອນຊິມາເວົ້າໄອ້ເລື່ອງຖະໜົນຫົນທາງ ແລ້ວກະແນວຄິດຈິດໃຈຂອງຄົນລາວກັບຄົນໄທ ມັນແຕກຕ່າງກັນຫຼາຍເດ້ ພໍ່ແມ່ພີ່ນ້ອງເອີຍ. ຢູ່ລາວນີ້ ຖະໜົນຫົນທາງນີ້ ພໍ່ແມ່ພີ່ນ້ອງຮູ້ບໍ່ ເປັນຫຍັງຖະໜົນຫົນທາງຈຶ່ງບໍ່ສະອາດເນາະ ພໍ່ແມ່ພີ່ນ້ອງ? ເພາະວ່າຖະໜົນຫົນທາງນີ້ ມັນຍັງມີທາງແດງ ທາງລູກລັງຫຼາຍເນາະ ພໍ່ແມ່ພີ່ນ້ອງ. ມັນຍັງເຮັດໃຫ້ຖະໜົນໃນເມືອງນີ້ມີແຕ່ຝຸ່ນ ພໍ່ແມ່ພີ່ນ້ອງ, ມີແຕ່ຝຸ່ນ ແລ້ວກໍມີແຕ່ຂີ້ເຫຍື້ອຂະຫຍະເນາະ, ພາສາໄທເອີ້ນວ່າຂະຫຍະ ຂະຫຍະ ຖົງຈອກຖົງເຈ້ນີ້ ໂອ້ຍ ພໍ່ແມ່ພີ່ນ້ອງເອີຍ. ຄົນລາວນີ້ ເທົ່າທີ່ບ່າວພອນເຫັນເນາະ ຄືກັບໄປເມື່ອກີ້ນີ້ນະ ແມ້ກະທັ່ງບ່ອນທີ່ເຮົານັ່ງລໍລົດນະ ພໍ່ແມ່ພີ່ນ້ອງເອີຍ ຈັກອີ່ຫຍັງເນາະ ພໍ່ແມ່ພີ່ນ້ອງ, ກາບໝາກເງາະ ກາບໝາກລຳໄຍເນາະ, ຖົງເຂົ້າ ຖົງໃສ່ໄກ່ ຖົງໃສ່ອີ່ຫຍັງຫຼາຍໆສິ່ງຫຼາຍໆຢ່າງນີ້ ກິນແລ້ວກໍຖິ້ມລົງໄປນຳໝ່ອງເຮົານັ່ງນະ. ຄືແບບວ່າຄົນລາວນີ້ຍັງບໍ່ມີແນວຄິດຈິດໃຈທີ່ແບບກິນແລ້ວ ແລ້ວກໍເອົາໄປຖິ້ມໃສ່ຖັງຂະຫຍະ. ຖາມວ່າຖັງຂະຫຍະມີບໍ່? ມີ ພໍ່ແມ່ພີ່ນ້ອງ, ມີເປັນຖັງດຳໆວາງໄວ້ໃຫ້. ຄືບ່າວພອນນີ້ກໍບໍ່ໄດ້ວ່າຍ້ອງຕົວເອງດອກເນາະ, ຄືເຮົາມັນມາເຫັນຢູ່ໄທແລ້ວ ມັນກະ ແນວຄິດມັນກະເລີ່ມເປັນໄປໃນທາງທີ່ດີເນາະ ພໍ່ແມ່ພີ່ນ້ອງ. ຖ້າຄົນໃດເຄີຍມາໄທມາຫຍັງດົນໆນີ້ກະມີຄວາມຄິດ ແລ້ວກະມັນຊິເປັນການເຄີຍປະຕິບັດ ມັນກະຊິຢາກເຄີຍໂຕນະ. ກະມີບາງຄົນກະຍັງມັກຖິ້ມງ່າຍຢູ່ກະມີເນາະ, ຊຶ່ງບ່າວພອນເຫັນເນາະ ກິນແລ້ວແລ້ວກະຖິ້ມ. ແຖມບ່ອນລໍລົດລໍຫຍັງນີ້ ມັນບໍ່ເປັນຕານັ່ງ ພໍ່ແມ່ພີ່ນ້ອງ, ມັນບໍ່ເປັນຕານັ່ງເນາະ ເພາະວ່າບາງທີພວກທີ່ມາທຳເລັບທຳຫຍັງນະ ມັນບໍ່ສົມຄວນທີ່ໃຫ້ມານັ່ງຂູດເລັບ ແຕ້ມເລັບໝອກເລັບມືເນາະ, ທາເລັບມື ແຕ່ງເລັບມືນຳໝ່ອງເຮົານັ່ງລໍລົດນະ ມັນບໍ່ສົມຄວນເນາະ ພໍ່ແມ່ພີ່ນ້ອງ, ບ່າວພອນວ່າເດ້. ມານັ່ງຂູດເລັບຂູດຫຍັງ, ບາງທີບາງຄົນກໍນັ່ງກິນເຂົ້າຂະໜົມອີ່ຫຍັງກໍເດີນເລາະຂາຍເນາະ, ມັນຍັງແບບວ່າຍັງບໍ່ພັດທະນາເນາະ. ຍ້ອນໄປ 10 ປີກໍຄືນຫຼັງນະ ຕອນນີ້ມັນກໍຍັງຄືເກົ່າເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ສຳຄັນແຮງນີ້ກໍ ໂອ້ ການກິນການຖິ້ມນີ້ ພໍ່ແມ່ພີ່ນ້ອງ ມັກງ່າຍເນາະ. ບາງຄົນນີ້ກິນໃນລົດ ແບບຊື້ຢູ່ແລ້ວກິນ, ບາງທີຫັກແລ້ວກໍຖິ້ມລົງ ບໍ່ທັນໄດ້ຫວິດຮອດໜ້າຮ້ານເດ້. ຍັງບໍ່ທັນໄດ້ຫວິດຮອດຮ້ານຄ້າຂາຍຊ້ຳ ບາງຄົນນະ ຖິ້ມໄປເລີຍ. ໂອ້ ບ່າວພອນເບິ່ງນີ້ມັນເຫັນແລ້ວບາງທີກໍແບບ ເນາະ ມັນເປັນແນວນີ້ເນາະ, ມັນແຕກຕ່າງ. ຖ້າປຽບທຽບລາວກັບໄທນີ້ ປານຟ້າກັບດິນອີ່ຫຼີໃດ໋. ອັນນີ້ເວົ້າຕົງໆໂລດເນາະ, ເພາະວ່າຄົນເຮົາບາງຄົນ ຍິ່ງເດັກນ້ອຍຍິ່ງແລ້ວເນາະ, ການຮຽນການສຶກສາຍິ່ງລ້າຫຼັງບາດນີ້. ລ້າຫຼັງ ເພາະວ່າເດັກນ້ອຍກໍບໍ່ຄ່ອຍເຂົ້າໂຮງຮຽນບາດນີ້, ພໍ່ແມ່ກໍຄືເວົ້າແຫຼະ ມັນຊິນເນາະ, ການສອນການຫຍັງກໍ ໂອ້ ພໍ່ແມ່ພີ່ນ້ອງ ອີກ 10 20 ປີ ຈັກຊິມາເຖິງສ່ຳປະເທດໄທປັດຈຸບັນນີ້ຫຼືບໍ່ເນາະ. ແຕ່ຖ້າມັນມາເຖິງກໍດີເນາະ, ບ່າວພອນເວົ້ານີ້ບໍ່ໄດ້ວ່າບໍ່ໄດ້ຄຽດບໍ່ໄດ້ຊັງນະ, ຮັກປະເທດລາວ ຮັກແພງເນາະ, ແຕ່ວ່າອັນນີ້ເຮົາເວົ້າເລື່ອງປະຊາຊົນເນາະ. ຄຳຈິງນີ້ຄືບໍ່ຄິດເນາະ, ເຮົາເບິ່ງໜັງເບິ່ງລະຄອນໄທຢູ່ຄູ່ມື້ ເປັນຫຍັງຄືບໍ່ເອົາມາໃຊ້ແດ່ເນາະ? ເພາະວ່າປະເທດໄທນີ້ກໍມີໜັງມີລະຄອນໃຫ້ເບິ່ງຕະຫຼອດເນາະ. ຄົນລາວເຮົາກໍເບິ່ງກໍເຫັນຢູ່ ແຕ່ກໍຍັງບໍ່ປັບປຸງ ບໍ່ປັບໃຊ້ເນາະ. ນີ້ແຫຼະ ບ່າວພອນຈຶ່ງເວົ້າ ຄວາມແຕກຕ່າງມັນແຕກຕ່າງກັນຫຼາຍເນາະ ພໍ່ແມ່ພີ່ນ້ອງ. ແລະຝຸ່ນນີ້ກໍຍັງຫຼາຍ ປະເທດໄທເນາະ, ປະເທດໄທນະ ຖະໜົນຫົນທາງນີ້ບໍ່ແດງ ບໍ່ມີຝຸ່ນ ແຕ່ຍັງມີເຄື່ອງຈັບຝຸ່ນ ຫຍັງເຂົາເອີ້ນນະ ຈັບຝຸ່ນ 2.5 ຫຍັງນະ ທີ່ເຂົາເວົ້ານະ ເຄື່ອງວັດຝຸ່ນວັດຫຍັງ. ໂອ້ ຢູ່ປະເທດລາວນີ້ມັນ ໂອ້ຍ ບໍ່ຕ້ອງໄປວັດດອກ ພໍ່ແມ່ພີ່ນ້ອງເອີຍ. ເພາະວ່າເປັນຫຍັງມັນຈັ່ງຝຸ່ນຫຼາຍ? ເພາະວ່າທາງແດງ ເອີຍ ບໍ່ແມ່ນ ທາງຢາງນະ ມັນຍັງບໍ່ມີຫຼາຍຄືປະເທດໄທເນາະ ພໍ່ແມ່ພີ່ນ້ອງ. ຢູ່ປະເທດໄທ ທາງໄປໄຮ່ໄປນາກໍມີທາງຢາງ, ຖະໜົນຫົນທາງອອກນອກຈັງຫວັດກໍມີທາງຢາງເນາະ, ທາງລາດຢາງແທບຊິ 100 ເປີເຊັນເນາະ. ມີອີກ 4-5 ເປີເຊັນ ກໍຄືທາງທີ່ໄປຕາມຊອກຕາມມຸມນິດໆໜ້ອຍໆ ຕາມແຈໄຮ່ແຈນານິດໆໜ້ອຍໆ ແຕ່ວ່າຖະໜົນຜ່ານ ໄຮ່ຜ່ານນາກໍມີແຕ່ທາງຢາງ ມັນກໍເລີຍບໍ່ມີຝຸ່ນ. ແຕ່ຢູ່ລາວນີ້ ໂອ້ຍເນາະ ຖິງຍາມຝົນແຮ່ງກະເຕັກ ພໍ່ແມ່ພີ່ນ້ອງ ຍາມຝົນນີ້ ໂອ້ ພໍ່ແມ່ພີ່ນ້ອງ ເລະລະຍາມຝົນຕອນນີ້ນະ. ບາງໝູ່ບ້ານກໍຍັງບໍ່ມີທາງຢາງຜ່ານກໍມີເນາະ. ຂະໜາດຢູ່ໃນໝູ່ບ້ານນີ້ ຄືບ້ານບ່າວພອນນີ້ ທີ່ວ່າບ່າວພອນຖ່າຍເປັນທາງຄອນກຣີດນີ້ ກະເກັບເງິນກັນເຮັດເດ້ ພໍ່ແມ່ພີ່ນ້ອງເອີຍ ເກັບເງິນກັນເຮັດເນາະ. ເຮືອນໜຶ່ງກໍ ໂອ້ 5-6 ພັນບໍ່ມາຈັກ ພໍ່ແມ່ພີ່ນ້ອງ ເພື່ອຊິໄດ້ຊ່ຳນະ. ມາເຫັນຢູ່ໄທ ໂອ້ ອັນໃດກໍເນາະ ທາງພາກລັດເພິ່ນກໍເຮັດໃຫ້ງາມໆເນາະ ພໍ່ແມ່ພີ່ນ້ອງ. ບໍ່ວ່າເປັນຖະໜົນຫົນທາງເນາະ ລົດຫຼາຍເພິ່ນກໍເພີ່ມເລນຂຶ້ນເນາະ ເປັນສາມສີ່ເລນເນາະ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນກໍຢາກໃຫ້ບ້ານເກີດເມືອງນອນນີ້ງາມແບບນີ້ເນາະ ພໍ່ແມ່ພີ່ນ້ອງ ແລ້ວກະຢາກໃຫ້ມັນພັດທະນາໄວໆ ເພາະວ່າຄົນເຮົາເວລາມີລູກແລ້ວມັນມີຄວາມຄິດ ມີຄວາມຄິດເນາະ ຢາກໃຫ້ປະເທດບ້ານເມືອງນີ້ພັດທະນາເນາະ ຢາກໃຫ້ຖະໜົນຫົນທາງ ໂຮງລ່ຳໂຮງຮຽນນີ້ຍົກລະດັບຂຶ້ນມາເນາະ. ຄູບາອາຈານກໍຢາກໃຫ້ເພີ່ມຂຶ້ນມາເນາະ ເງິນເດືອນຄູບາອາຈານກໍຢາກໃຫ້ເພີ່ມຂຶ້ນ ເຂົາຈຶ່ງມາມີຄູບາອາຈານເພີ່ມຂຶ້ນເນາະ. ຄືໂຮງຮຽນຢູ່ບ້ານລູກບ່າວພອນນີ້ ເບິດໝູ່ບ້ານນະມີຄູຄົນດຽວເດ້ ພໍ່ແມ່ພີ່ນ້ອງ ມີຄູຄົນດຽວ. ໂອ້ຍເນາະ ບ່າວພອນຈັກເຮັດແນວໃດຊິແບບວ່າຢາກໃຫ້ບ້ານເມືອງເຮົາງາມຄືຢູ່ໄທເນາະ. ຄືມາເຫັນຢູ່ດຽວນີ້ວ່າ ຂ້າງລ່າງລົດແລ່ນຖະໜົນນີ້ສາມສີ່ເລນແລ້ວເນາະ ບັດທາງເທິງອີກກໍມີລົດແລ່ນອີກເນາະ. ທາງເທິງນີ້ກໍມີລົດແລ່ນ ແບບນີ້ຢູ່ປະເທດລາວບໍ່ມີເດ້ ພໍ່ແມ່ພີ່ນ້ອງເອີຍ ບໍ່ມີເນາະ ບໍ່ມີເດ້. ຖ້າຄົນລາວນີ້ມາເຫັນຢູ່ໄທນີ້ ມາໃໝ່ໆນີ້ຕົກໃຈ ຕົກອົກຕົກໃຈທຸກຄົນເນາະ. ຊຶ່ງບ່າວພອນກໍເປັນໜຶ່ງໃນນັ້ນເນາະ ພໍ່ແມ່ພີ່ນ້ອງ. ທຸກວັນນີ້ຖາມວ່າຊິນບໍ່ ກໍບໍ່ຊິນເນາະ ເພາະວ່າບາງທີ່ບາງໝ່ອງນີ້ບ່າວພອນຍັງບໍ່ທັນເຫັນເນາະ. ວັດນີ້ ບ່າວພອນນີ້ກໍຢາກເຫັນວັດຢູ່ປະເທດໄທເນາະ ວັດໃຫຍ່ໆຢູ່ປະເທດໄທຊິອະລັງການຊ່ຳໃດເນາະ ບ່າວພອນກໍຢາກໄປເຫັນເນາະ. ເຫັນແຕ່ໃນຮູບ ເຫັນແຕ່ໃນຄລິບເນາະ ແຕ່ວ່າໂຕຈິງຍັງບໍ່ເຄີຍເຫັນເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຢາກໄປເບິ່ງເນາະ ຢາກໄປເບິ່ງແຮງອີ່ຫຼີເນາະ. ບ່າວພອນມາປະເທດໄທນີ້ກໍຊິມາຫາປະສົບການເນາະ. ນີ້ແຫຼະ ຕອນນີ້ໄດ້ງານທຳແລ້ວກໍມີໂອກາດກໍຊິໄປເບິ່ງເນາະ. ຖ້າອະນາຄົດຂ້າງໜ້າເນາະ ຖ້າມີເງິນມີຫຍັງກໍຢາກເອົາລູກນີ້ມາເບິ່ງມາຮຽນຢູ່ໄທເນາະ. ແຕ່ກໍເລື່ອງເອົາມາຮຽນນີ້ຄືຊິຍາກເນາະ ເພາະວ່າບ່າວພອນນີ້ກໍມັນເປັນໂອກາດ ມັນເປັນໄປໄດ້ຍາກຫຼາຍເນາະ ພໍ່ແມ່ພີ່ນ້ອງ ບ່າວພອນມອງວ່າເນາະ. ແຕ່ວ່າກໍຢາກເອົາມາຮຽນຢູ່ໄທກໍຢາກເນາະ ແຕ່ວ່າມັນກໍຍາກ. ແຕ່ວ່າຂໍແຄ່ວັນໜຶ່ງນະ ມີເງິນກໍໃຫ້ໄດ້ພາລູກມາທ່ຽວມາເບິ່ງ ກໍບ່າວພອນກໍມີຄວາມສຸກແລ້ວເນາະ. ຖ້າມີໂອກາດແລ້ວກໍຢາກພາຍາດພີ່ນ້ອງ ແລະ ຜູ້ເພິ່ນບໍ່ເຄີຍເຫັນເນາະ ບໍ່ເຄີຍເຫັນກໍຢາກພາເພິ່ນມາເບິ່ງເນາະ. ຢາກພາເອື້ອຍພາອ້າຍພາປ້າພາລຸງມາເບິ່ງເນາະ. ເພິ່ນບໍ່ເຄີຍມາປະເທດໄທເນາະ ເພິ່ນກໍເຄີຍເບິ່ງແຕ່ໂທລະທັດທີວີ ກໍຢາກໃຫ້ມາເຫັນຄວາມຈະເລີນ ວັດວາອາຮາມ ຫຼືວ່າຖະໜົນຫົນທາງຢູ່ປະເທດໄທເນາະ. ບ່າວພອນກໍຢາກພາມາເບິ່ງເນາະ ໜ້າຈະອີກນານຢູ່ເນາະ ລໍໄວ້ວ່າໂອກາດບ່າວພອນນີ້ຊິເກັບເງິນເກັບຄຳໄດ້ບໍ່ເນາະ. ນັ້ນແຫຼະ ບ່າວພອນຈຶ່ງຕັ້ງໃຈສູງໆເນາະ ຢາກໃຫ້ຄອບຄົວໄດ້ມາເຫັນປະເທດໄທ ແລ້ວກໍແມ່ນເນາະ ພໍ່ແມ່ພີ່ນ້ອງ. ແລ້ວກໍຢາກໃຫ້ມາເຫັນຄວາມແຕກຕ່າງລະຫວ່າງຖະໜົນປະເທດໄທນີ້ກັບຢູ່ລາວນີ້ ມັນແຕກຕ່າງກັນຫຼາຍ ຫຼືວ່າບ້ານເມືອງຄວາມສະອາດສະອ້າງນີ້ ຢາກໃຫ້ມາເບິ່ງເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຄລິບນີ້ກໍອີ່ພໍ່ອີ່ແມ່ເຂົ້າມາກໍຝາກກົດຕິດຕາມລູກຊາຍແດ່ເດີເນາະ. ບ່າວພອນກໍມອງພໍ່ແມ່ພີ່ນ້ອງເນາະ ທີ່ມາເບິ່ງຄລິບບ່າວພອນນີ້ ມອງວ່າເປັນພໍ່ເປັນແມ່ໄດ໋ ເພາະວ່າແຕ່ລະຄົນນີ້ມີແຕ່ອາຍຸກໍ 50-60 70-80 ແລ້ວເນາະ ທີ່ມາເບິ່ງມາເອັນດູບ່າວພອນເນາະ. ບ່າວພອນກໍຂອບອົກຂອບໃຈຫຼາຍໆເດີຄັບ.